ຫຼັງຈາກທີ່ເຮົາໄດ້ຮັບທຶນ 3% ເນາະ ປັດຈຸບັນນີ້ປະມານ 200 ຫາ 300 ປາຍລ້ານເຈົ້າ. ຂ້າພະເຈົ້າຊື່ ອະນຸສອນ ແກ້ວບຸນມາເນາະ ເຈົ້າຂອງທຸລະກິດໂຮງງານກະເປົາລາວ. ທຸລະກິດເຮົາກະສ້າງຕັ້ງມາແຕ່ປີ 2008 ມາຫາປັດຈຸບັນ. ຄັ້ງແລກກໍລິເລີ່ມມາແມ່ນເປັນຄົນໜຶ່ງທີ່ວ່າເຄີຍເຮັດວຽກຢູ່ໂຮງງານມາກ່ອນເນາະ ກໍເລີຍມີປະສົບການໂຕນັ້ນມາໃຊ້ຫົວຄິດປະດິດສ້າງ ແລ້ວກໍຢາກເຮັດອີ່ຫຍັງເປັນຂອງໂຕເອງ. ແລ້ວກໍຕອນນັ້ນມີເອື້ອຍຮັກທີ່ວ່າເຂົາເຈົ້າຢູ່ໄທ ເຂົາເຈົ້າເຮັດກ່ຽວກັບກະເປົາຜ້າ ກັບເຮັດເຄື່ອງຕ້ອນຂອງຝາກ ແມ່ນຫຸ້ນສ່ວນກັນ. ແລະ ຫຼັງຈາກນັ້ນມາກໍມາແປຮູບມາເປັນກະເປົາຮັບໃຊ້ສັງຄົມ. ສ່ວນວັດຖຸດິບທີ່ເຮົານຳມາຜະລິດແມ່ນສິນຄ້າລາວໝົດເລີຍເຈົ້າ. ໄດ້ສົ່ງເສີມຊາວບ້ານທີ່ວ່າສານຫວາຍ ແລ້ວກະຕ່ຳຜ້າແຜ່ນແພ ການຈັກສານ ເຮົາສົ່ງເສີມຊາວບ້ານຢູ່ແຂວງບໍລິຄຳໄຊ. ສ່ວນຜ້ານະແມ່ນເຮົາສົ່ງເສີມສອງແຂວງ ຫຼວງພະບາງ ແລ້ວກະສະຫວັນນະເຂດ. ສ່ວນການຜະລິດເດືອນໜຶ່ງປະມານ 1,500 1,600 ໜ່ວຍ. ລູກຄ້າຫຼັກຂອງເຮົາກໍຄືຄົນທົ່ວໄປນີ້ແຫຼະ ແລະ ອັນທີສອງແມ່ນທາງພາກລັດ ແລະ ທາງເມືອງ ທາງພາກລັດເພິ່ນກໍເຫັນວ່າສິນຄ້າເຮົາປານີປານອມ ຜູ້ໃດກໍຊົມໃຊ້ຫັ້ນນະ ກໍເລີຍວ່າມາກວດກາເບິ່ງ ແລ້ວກໍເພິ່ນອອກກາໝາຍອຸດອບໃຫ້. ສ່ວນສາຂາທີ່ຈຳໜ່າຍແມ່ນເຈັດສາຂາ. ສາຂາທີໜຶ່ງແມ່ນຢູ່ດອນແດງ, ສາຂາທີສອງແມ່ນຕະຫຼາດເຊົ້າຊັ້ນ 3, ສາຂາທີສາມລະແມ່ນໄອເຕັກ, ສາຂາທີສີ່ແມ່ນວຽງຈັນເຊັນເຕີ, ສາຂາທີຫ້າແມ່ນພາກຊັນ, ສາຂາທີຫົກແມ່ນຢູ່ຫຼວງພະບາງ, ສາຂາທີເຈັດແມ່ນວັງວຽງເຈົ້າ. ອະນາຄົດກະວາງແຜນໄປສາຂາຢູ່ຈຳປາສັກ ເພາະວ່າຢູ່ນັ້ນກະແຫຼ່ງທ່ອງທ່ຽວຫຼາຍ. ເປົ້າໝາຍຂອງທາງເຮົາແມ່ນທຶນໝູນວຽນເຈົ້າ, ຊື້ແຜ່ນຜ້ານີ້ສະຕັອກໄວ້ຫຼາຍ, ວັດຖຸດິບທີ່ນຳມາຜະລິດຕ່າງໆໃຫ້ມັນຄົບ, ເພາະວ່າຖ້າບໍ່ກຽມພ້ອມໂຕນີ້ແມ່ນເຮົາຈະບໍ່ທັນ ຖ້າເຮັດຮັບໃຊ້ກອງປະຊຸມ, ເພາະເວລາເຂົາເຈົ້າມາສັ່ງກະດ່ວນເລີຍ, ທິດໜຶ່ງສອງທິດໃຫ້ແລ້ວ 500 ບໍ 1,000 ໜ່ວຍບໍຊີ້ນະ. ຕອນຊ່ວງຜະລິດໃໝ່ ຕອນລິເລີ່ມຫັ້ນ ເດືອນໜຶ່ງນີ້ຊິຜະລິດຢູ່ປະມານໄດ້ເດືອນໜຶ່ງ 100 ປາຍໜ່ວຍນີ້ແຫຼະ. ຫຼັງຈາກທີ່ເຮົາໄດ້ຮັບທຶນ 3% ເນາະ, ສະຕັອກຜ້າແພ ເຄື່ອງວັດຖຸດິບທີ່ນຳມາຜະລິດ ເພື່ອໃຫ້ສິນຄ້າມັນໄດ້ມາດຕະຖານເຈົ້າ, ກຽມພ້ອມຂອງຮັບໃຊ້ກອງປະຊຸມແດ່ ແລ້ວກະອໍເດີຂາຍແດ່ເຈົ້າ. ທຸລະກິດເຮົານີ້ຖືວ່າເພີ່ມຂຶ້ນຫຼາຍ ປະມານເດືອນ 100 ປາຍລ້ານຫາ 200, ປັດຈຸບັນນີ້ເດືອນໜຶ່ງປະມານ 200 ຫາ 300 ປາຍລ້ານເຈົ້າ, ຈາກ 50% ເນາະ ຈະມາປະມານ 100%. ຕອນທີ່ເຮົາລິເລີ່ມມັນມີຫຼາຍຂັ້ນຕອນເນາະ ເຮັດກະເປົາຫັ້ນນະ, ໜຶ່ງມາແມ່ນຜ້າ ແມ່ນຫວາຍ ແມ່ນອັນນີ້ ເຮົາກໍບໍ່ຮູ້ວ່າຊິໄປສັ່ງຊື້ຈັ່ງໃດ ຊິໃຫ້ມັນລົງໂຕຫັ້ນນະ. ກໍຈະມີຄວາມຫຍຸ້ງຍາກກ່ຽວກັບຊາວບ້ານເຂົາເຈົ້າເຮັດວຽກບໍ່ປະຈຳຫັ້ນນະ, ຍາມເຮັດໄຮ່ເຂົາເຈົ້າກໍໄປເຮັດໄຮ່ເຮັດນາຈັ່ງຊີ້ນະ ແລ້ວເຂົາກໍເຮັດແຕ່ຍາມວ່າງຫັ້ນນະ, ອັນນັ້ນກໍມີຄວາມຫຍຸ້ງຍາກອັນໜຶ່ງເນາະ.